ປະມານ 100 ປາຍ 100 ປາຍລ້ານ ນະ ປະມານ 200,000 ປາຍນະເນາະ. ແຕ່ຂ້ອຍເວົ້ານະ ລ້ານບາດອັນນີ້ ນີ້ດີ ລ້ານບໍ່? ເອີ ວົງນັ້ນເນາະ. ຈັກຫ້ອງຄືຫຼາຍແທ້? ສາມຫ້ອງ. ອໍ ຕອນນີ້ເພິ່ນຍັງ ຫ້ອງຂ້ອຍກັບນ້ອງເມກນີ້ ເອົາມານອນຢູ່ພີ້ ພໍດີແຫຼະ. ເອີ ແລ້ວ ນີ້ຂອງເຈົ້າ ນີ້ ກໍຂຶ້ນມາແລ້ວ ຢ້ານເຈື່ອນ ເຫັນບໍ່ ເຈື່ອນ. ເອົ້າ ໂອ້ຍ ຫ້ອງນ້ຳກະ ພີ່ນ້ອງເອີຍ ເວົ້າຂໍໂທດນຳ ຖ່າຍໃສ່ຈົນຕາຍກໍຍັງບໍ່ເຕັມ. ເຈົ້າແມ່ນບໍ່ຕຽງ ມັນຄືບໍ່ເຕັມ. ເອົາ ເຄີຍເຫັນຢູ່ເດີ. ບໍ່? ເອີ ປາກເມຍ ເຄີຍເຫັນ. ເອົ້າ ໄປໃສ? ຄົນນີ້ເນາະ ໄປຊື້ຫຍັງ? ໄປຊື້ເຄື່ອງໃຫ້ນ້ອງບອງບໍ່? ໄປຊື້ຟອຍ ຊື້ມະຍຸກມະຍອຍນັ້ນແຫຼະ. ດີມີແຮງເບິດສູ່ຜູ້ສູ່ຄົນ. ເຜັດອີ່ຫຍັງ ແລງກໍ ໂດຍ ພັກຜ່ອນແດ່ເດີ. ໂດຍ. ອໍ ເຫັນວ່າກັນ. ຫຍັງນັ້ນ? ເຫັດ ເຫັດ ເຫັດ. ເຫັດຫຍັງ? ເຫັດຂາວ. ໂອ້ ຖົງເທົ່າໃດ? ຖົງ 30. ມາພີ້ ມາພີ້. ອໍ ຖົງ 30 ບໍ່ຫຼຸດບໍ່ລຸຍບໍ່? 30. ໄປຫາມາແຕ່ໃສເຫັດຄົງເຫັດຂາວ? ໂອ້ ຜູ້ ຜູ້ ເອີ ສອງຖົງ 50. ເອີ 30 50 ກໍເອົາເລີຍ. ໂອ້ ອັນ ເຫັດຂາວ ຫາເອງບໍ່? ເອີ ຫາເອງຫັ້ນແຫຼະ. ເອົາລົງມາເບິ່ງເນາະ. ເອົາລົງມາ ສອງຖົງ 50 50 ບໍ່? ເອີ ໂດຍ ໂອເຄເນາະ. ເອີ ໂອເຄ. ເອີ ຫຼຸດໃຫ້ສອງຖົງ 50 ແລ້ວງົງ ບໍ່ໄດ້ເມືອເກ. 50. ອ້າວ ໂຊກດີເດີ. ໂດຍ ໂດຍ ຂອບໃຈ ຂອບໃຈ. ເອີ ໄປດອກມາກໍຄືສະຕາບໍ່ ຕວດໆ ຕວດໆ ມາ. ອາໂຕ ພີ່ນ້ອງເອີຍ ມາບາດນີ້ເຕີງເຊີງຢູ່ ໂອ້ ເນາະ. ບໍ່ໄດ້ເຫັນຕັ້ງແຕ່ ໝູຍໍເນາະ ເກືອບ 2 ເດືອນແລ້ວຈ້ະ. 2 ເດືອນແລ້ວ. ເອົາ ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ມື້ນີ້ເຮົາກະກຳລັງເລີກແຕ່ວຽກແຕ່ງານນະ ມາແຕ່ຊ່ວຍເຫຼືອພີ່ຊ່ວຍເຫຼືອນ້ອງ ກໍເລີຍແວະຢ້ຽມຢາມຖາມຂ່າວ ເບິ່ງເຮືອນບ່າວນົງ ພີ່ນ້ອງເອີຍ. ບາດໂທ້ ມາບັດນີ້ຊິແລ້ວເດ້ ບໍ່ ອີ່ຫຼີດອກ. ໂອ້ຍ ພີ່ນ້ອງເອີຍ ນີ້ ກາເຟກໍເປັນດອກຢູ່ເດ້. ເຮັດເຮືອນລາຄາລອຍເດ້. ເຮັດເອງບໍ່? ສ່ຳວ່າຈ້າງກໍຈ້າງແຫຼະ ນ້ອງເພິ່ນ. ໃຫ້ນ້ອງເມຍ ໃຫ້ເພິ່ນກໍ່ນະ. ເຮົາຊິຈ້າງຊ່າງກະ ເຮົາ ເພິ່ນກໍເຮັດໄດ້ນະ ເສຍດາຍເງິນ ດີກວ່າໃຫ້ຊ່າງ. ເອົາ ວ່ານ້ອງກໍເຮັດໄດ້ບໍ່ນະ? ກໍໄດ້ຢູ່ ເພິ່ນເຮັດ ໂອ້ ກໍມັນກໍບໍ່ງາມປານໃດແຫຼະ ບໍ່ຄືຊ່າງແຫຼະເພິ່ນ. ເອີ ຄືເກັ່ງແທ້ວະ. ຍາວເຄິກເນືອກຢູ່ ຕໍ່ໄປອີກບໍ່ຫັ້ນ? ເປັນຂົວເດ້. ເອີ ໂທ້ ພີ່ນ້ອງເອີຍ ເນາະ. ນີ້ເດ້ຫຼັກ ຊື້ ກະໂພດໂພວ່າສູງເນາະ ຄືສູງ ກະໂດກກະເດະສູງຫັ້ນແຫຼະພີ່ ວິດຫົວ ພີ່ນ້ອງເອີຍ. ແອວ ພຽງທ້ອງພຽງຊ່ວງພຸ້ນ ເພາະວ່າຢ້ານເຂົາຖົມນີ້ ພີ່ເລີຍ. ຖົມຍັງເຫຼືອ ກະເບິ່ງໜ້ານັ້ນຕ່ຳອີກບໍ່ນະ. ສູງເປັນສູງ. ເອີ ເບິ່ງນີ້ສູງ ດິນນັ້ນ. ດິນມັນຫຼຸບມຶງ ເອົາຫີນໃສ່ເຂົາ ໂອ້ຍ ເປັນໝົດ ເອົາເລີຍນີ້. ຄັກໆໆ ເບິດເທົ່າໃດເດ້ບ່າວນຸ່ງ? ໂອ້ ແບບນັ້ນຊື່ເດ້. ຮະ? ແບບເຮົາຮູ້ຊື່ເນາະ. ແຕ່ເຮົາບໍ່ໄດ້ໄລ່ກີ້ໆນະ. ອໍ ປະມານ 100 ປາຍ 100 ປາຍລ້ານ ນະ ປະມານ 200,000 ປາຍນະເນາະ. ໂດຍ ເປັນເງິນບາດກະ 350 ນີ້ແຫຼະ 200,000 ກວ່າບາດ. ພີ່ນ້ອງເອີຍ ນີ້ໃຜນອນຢູ່? ມີຄົນນອນບໍ່? ບໍ່ ຕອນນັ້ນກໍຂ້ອຍແລ້ວນອນ ມີແຕ່ຂ້ອຍນອນເຝົ້າ. ເຂົາບໍ່ລັກເຄື່ອງບໍ່? ເຈົ້າມານອນເຝົ້າ. ຕອນນັ້ນກໍຂ້ອຍມານອນ ກໍບໍ່ເປັນຫຍັງ. ບາດນີ້ລາວ ເຂົາກໍດີ. ເຂົາກໍບໍ່ໄດ້ວົນປານໃດນະ ເຂົາບໍ່ກ້າເຂົ້າເລີຍນະ. ເຂົາກໍຍ່າງກາຍ ບໍ່ເຄີຍເຂົ້າມາ. ຄັກເດ້ພີ່ນ້ອງ ເຮືອນບ່າວນົງ ໜ້າບ້ານໜ້າຊ່ອງກໍພໍດີງາມເໝາະເຈາະເລີຍ. ມີສວນຫຼັງບອກຫຼັງບ້ານ. ປະມານເທົ່າໃດນີ້? ຫຶ? ຄັນແລ້ວໝົດປະມານ ມັນແລ້ວແຕ່ຜູ້ຊິເຮັດເດີເຮີ້ຍ ເນາະ ແຕ່ເຈົ້າຂອງຊິໃຊ້ວັດສະດຸແບບໃດ. ເຈັບຫົວນີ້ ແຕ່ຂ້ອຍເວົ້ານະ ລ້ານບາດອັນນີ້ ອີ່ຫຼີ ລ້ານບໍ່? ບໍ່ມີ ບໍ່ລ້ານກໍແປດເກົ້ານີ້ມີແຫຼະ ອັນນີ້ນະ. ຖ້າເຮັດແບບເຕັມລະບົບດີດອກຫັ້ນນະ ແຕ່ງຫັ້ນແຕ່ງນີ້ເນາະ. ໂອ້ຍ ຝາອີກດາກ ດອກຟືນດອກໄຟ ໂອ້ໂຫ ເກັບງານ ບໍ່ໃຫ້ເວົ້າ ບໍ່ໃຫ້ເວົ້າ ວົງດອກວົງນັ້ນເນາະ. ຈັກຫ້ອງຄືຫຼາຍແທ້? ສາມຫ້ອງ. ອໍ ຕົວນີ້ເພິ່ນຍັງ ເພິ່ນກໍ່ບໍ່ ເພິ່ນພົນສຳບາຍ. ອັນນີ້ຫ້ອງກັ້ນໄວ້ຊື່ບໍ່? ໂດຍ. ພໍດີແລ້ວນີ້ ສາມຫ້ອງ ຫ້ອງຂ້ອຍກັບນ້ອງເມກນີ້. ເອົາມານອນຢູ່ພີ້ ພໍດີນະ. ແລ້ວ ນີ້ຫ້ອງເຈົ້ານີ້ ພຽງມັນແລ້ວນະ ແລ້ວຊິທັນຢູ່ບໍ່? ໂອ້ ໃຫຍ່ຢູ່ເດ້ ກວ້າງ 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 3 ແມັດ ຄັກ ຄັກ 3 ແມັດ 5 ຄູນ 3 ແມັດ 20. ເປັນຫຍັງຈັ່ງເອົາດິນຈີ່? ແບບ ຈັກເດ້ ເມຍເພິ່ນວ່າມັກແບບດິນຈີ່ ອໍ ເຖິງມັນແຂງແຮງ ແນວມັນເດ້. ດິນບລັອກຫັ້ນມັນ ເພິ່ນວ່າມັນຮ້ອນ. ດິນຈີ່ໄດ໋ຮ້ອນ. ຮ້ອນບໍ່? ຈັກແລ້ວເຂົາວ່າດິນບລັອກມັນຮ້ອນ. ດິນຈີ່ນະຮ້ອນ ແຕ່ວ່າດິນບລັອກນະມັນຊິໂປ່ງທາງໃນ ດິນບລັອກ ອັນດິນບລັອກນະບໍ່ຮ້ອນ. ແຕ່ມັນຄວາມແຂງແກ່ງເນາະ. ແຕ່ວ່າອັນນີ້ແຂງແຮງ ກໍຕ້ອງຍອມຮັບແລ້ວວ່າມັນແຂງກວ່າບລັອກຫຼາຍ. ກໍ່ມື້ນັ້ນເດ້ ເຂົາກໍ່. ມີຫຍັງຊັ້ນ? ຫ້ອງນ້ຳ. ຫ້ອງນ້ຳ. ກໍ່ອັນນີ້ເດ້ ຫ້ອງນ້ຳກະ ກໍ່ແລ້ວ ລົດຈົກເດ້ ຈົກລົງ. ກໍ່ຂຶ້ນມາແລ້ວ ຢ້ານມັນເຈື່ອນ ເຫັນບໍ່ ເຈື່ອນ. ເອົ້າ ໂອ້ຍ ຫ້ອງນ້ຳກະ ພີ່ນ້ອງເອີຍ ເວົ້າຂໍໂທດນຳ ຖ່າຍໃສ່ຈົນຕາຍກໍຍັງບໍ່ເຕັມ ມັນຄືບໍ່ເຕັມນະ ເອົາ ພີ່ນ້ອງເອີຍ. 3 ແມັດປາຍ ອີຫຍັງກໍ 4 ແມັດ ອີຫຍັງກໍເກລຍແທ້ນີ້ ໂອ້ຍ. ຈັກແລ້ວ ລົດຈົກເນາະ ສ່ຳລົດຈົກຫັ້ນແຫຼະ ເອົາກໍ່ຂຶ້ນ. ຢ້ານມັນເຕັມບໍ່ ຄືເອົາເລິກ ເອົາລູກເດຍ ລົດເດ້ມັນໂຈກ ເຮົາກໍເວົ້າບໍ່ໄດ້ເດ້ເພິ່ນວ່າ ໃສ່ເອົາ ໃສ່ເອົາ ມັນເລິກແທ້ວ່າ ຕອນມັນກວ້າງເບິ່ງຄືບໍ່ເລິກ ເຈົ້າວ່າ ແບບມັນກວ້າງເດ້. ໂອ້ຍ ໝົດເລີຍດຽວນີ້. ເຮົາເບິ່ງຕື່ນດອກ. ໃຫ້ລົດແມັກໂຄມາຈົກເລີຍ. ໂດຍ ລົດແມັກໂຄຂົນອອກ. ໂອ້ ເທົ່າໃດນີ້? ລວມໝົດນັ້ນແຫຼະ ຄັນວ່າແນວຈ້າງສອງຕໍ່ເດ ມັນກໍຖືກ ລວມເຖິງເອົາເຂົ້າດິນໝົດນັ້ນແຫຼະ 20. ຕັ້ງເອົາມາ ເອົາດິນເຂົ້າຕັກເຂົ້ານີ້ ໂດຍ ແລ້ວກໍໃຫ້ເພິ່ນຈົກໃຫ້ ຈົກໃຫ້ ເອົາດິນເຂົ້າ ແລ້ວມັນບໍ່ພໍ ແລ້ວກໍຊື້ດິນອີກ. ຊື້ດິນ ເອົາດິນເຂົ້າຊ່ຳນີ້ກໍຈົກຊ່ຳນີ້ຊື່ 20. ເອົາດິນເດ້ ຊື້ຄັນໜຶ່ງ 700,000. ແຕ່ບໍ່ກ່ຽວຕົວນັ້ນ ຫຼືວ່າລວມກັນເບິດນະ? ລວມໝົດເລີຍ. ໂອ້ ບໍ່ ແຕ່ຕົວນີ້ນີ້ ເພິ່ນຈົກໃຫ້ຊື້ ເພິ່ນຈົກເອົາຫີນນັ້ນເດ້ ແຖວນີ້ຫີນຕອນນັ້ນເບິ່ງຫຼາຍ ເພິ່ນເອົາຫີນແຖວນີ້ນີ້ ຂົນເຂົ້າ ຂົນເຂົ້າເລີຍ. ປາດໂທ້ ລະວັງເດີ ຕົກລົງໄປນີ້ຂາຫັກ. ນີ້ແລ້ວຊິເທ. ດີເຈົ້າລົງມາກ່ອນ ວ່າຊິເທ. ເອົ້າ ເທແລ້ວກໍໄດ້ແລ້ວ ຊິເປັນຫຍັງນີ້ນະ? ບໍ່ໄດ້ດອກ. ເທແລ້ວນີ້. ກໍເຮັດເອງເດ້. ມາຂັດຈັງຫວະບໍ່ລົງເຮັດເຮືອນໄດ້ ບໍ່ແມ່ນ. ບໍ່ລອຍເຮັດນະ ຕອນເຊົ້າກໍໄປນະ ຕອນແລງກໍມານະ ຂໍນອນເຝົ້າເດ້. ເດີມານອນພີ້ເດ້ບໍ່ບັດນີ້? ໂດຍ ບາງຄັ້ງກໍນອນ ບາງຄັ້ງກໍບໍ່ໄດ້ນອນ. ແລ້ວແຕ່. ເຮັດເອງຕິ? ໂດຍ. ເອົາ ອັນນີ້ກໍປູກພືດຜັກສວນຄົວ ດີແລ້ວພີ່ນ້ອງເອີຍເນາະ. ເມຍເພິ່ນເຮັດກັບແມ່ເຖົ້າ. ເຈາະນ້ຳໄດ້ຮຽບຮ້ອຍບໍ່? ເຈາະແລ້ວ. ເທົ່າໃດຫັ້ນ? 9 ລ້ານ. ໂອ້ ຈັກໂຫດທາງນີ້ເນາະ. ໂຫດບໍ່? ເທົ່າໃດ? ເທົ່າໃດ ຄຳຊົດນ້ອຍຊ່ຳນີ້ ລວມເບິດນະບໍ່? ກໍທັງທໍ່ ທັງໄດທັງຫຍັງບໍ່? ໄດຍັງໝົດນະ. ຄຳຢູ່ພຸ້ນກະ ເທົ່າໃດ? ກະມີແຕ່ ບໍ່ເຖິງເນາະ 5-6 ລ້ານນີ້ແຫຼະ. 5-6 ລ້ານເນາະ. ທັງໄດ ແພງຢູ່ນີ້. ເພິ່ນໄລ່ໃຫ້ ຈັກແມັດ? ໃສ? ເລິກ ຄວາມເລິກ 38 ລອຍໄປມາ 40 ນັ້ນແຫຼະ. ທໍ່ເດ້ ລົງໄປເລີຍ. ອັນນີ້ກໍຕັ້ງແຕ່ເສົາຍົກນຳກັນພຸ້ນບໍ່ ຫຼືວ່າ? ບໍ່ ຍົກມື້ນັ້ນ ຍົກໃໝ່ ເບົາໂກມາຊ່ອຍ. ເບົາໂກບໍ່ໄດ້ມາຊ່ອຍມື້ນັ້ນ ໝົດມື້ກັບເບົາໂກ ພໍດີຝົນຕົກ ເພິ່ນມາຊ່ອຍ ຕັ້ງເອງນະ ຈັບສາກເອງ ເຮັດເອງ ຈັກຊື່ບໍ່ຊື່. ເຮັດເປັນເນາະເຈົ້າເນາະ. ນະ ຄ່ອຍເຮັດນັ້ນແຫຼະ. 4 ແມັດ 5 ບໍ່ ນີ້ ນີ້ 4 ແມັດ 5 ອັນນີ້ຄືຕ່ຳກວ່າ ຄືສູງກວ່າຕົວນີ້ເນາະ. ນີ້ 4 ແມັດບໍ່? 4 ແມັດ 5 ກັນ. ເອົ້າ ມັນຄືຕ່ຳແທ້ ເພາະມັນບໍ່ເລິກປານໃດເດ້ນີ້. ຫີນ ຖືກຫີນ ແລ້ວຊິທັບອອກບັດນີ້ ທັບໜ້ອຍໜຶ່ງເນາະ ຂະຫຍັນພໍດີນະ ຂະຫຍັນເປະຕົວນີ້ນີ້. ແຕ່ຊິເບື້ອງພຸ້ນຊິຕໍ່ ຕໍ່ໝົດນະ ເບິ່ງນະ ເບື້ອງລຸ່ມມັນຕໍ່ໝົດເລີຍ. ເລື່ອງໃຜຊະ ເດ້ ຈັກແລ້ວ. ພໍ່ເຖົ້າ ພໍ່ເຖົ້າບໍ່? ລືມແລ້ວ ພໍ່ເຖົ້ານັ້ນລາວມາ ໄປໃສ? ໂອ້ ຍ່າງມາເບິ່ງນີ້ ເບິ່ງເຮືອນບໍ່? ໄປເຮັດວຽກຢູ່ຫັ້ນບໍ່? ໄປເຮັດເຮືອນເຂົາຢູ່ຫັ້ນ. ນັ້ນແຫຼະ ມາເບິ່ງເຮືອນເພິ່ນເຮົາກໍໄດ້ ມາບັດນີ້ໄດ້ບັກຫຼາຍໜຶ່ງວ່າ. ເຈົ້າແມ່ນບ່າວຕຽງບໍ່? ໂດຍ. ໂອ້ ເອົາ ເຄີຍເຫັນຢູ່ເດີ. ບໍ່? ເຄີຍເຫັນ ເຫັນຢູ່ໃສນະ? ຖ້າຕົວທາງຫຼັງນີ້ເຮັດໄດ້ນີ້ເຮືອນ ຫຼັງໄປໄດ້ໃຈເຮັດເຮືອນ ຈັກແລ້ວຖາມລາວ. ມາແລ້ວຈ້າງຕໍ່ບໍ່ນີ້? ຍັງບໍ່ທັນຮູ້. ຍັງດົນຢູ່ເຮືອນ ຜູ້ດຽວເຮັດກັບລູກ. ເຮັດສາມມື້ ກໍຊາວ ມື້ຮືຊິເທຄາດເຕັງ. ໂອ້ ພວກນັ້ນວ່າ ພວກນັ້ນຫ້າຫົກຄົນເດ້ ພວກບ້ານເຮົານີ້ເຮັດ. ເຂົາ ໂອ້ ເຂົາວ່າບໍ່ສູ້ ເຂົາວ່າ ໂອ້ ໄວເລີຍ ຄັນເຮັດພ້ອມກັນ ຂ້ອຍແລ້ວກ່ອນ ເຂົາວ່າເຮືອນ. ບໍ່ສູ້ຂ້ອຍ ເຂົາວ່າ ເງີຍຫວຽດເດ້. ເທົ່າໃດເຂົາ ເທົ່າໃດເຂົາຈ້າງ? ຫຼາຍນະ 60 60 ລ້ານເນາະ. ເປັນ ບໍ່ໃຫ້ຮອດສົງການດອກ ເຂົາວ່າເຮືອນຊ່ຳນີ້. ບໍ່ຫຼາຍ ກັບລູກເດ້ ບໍ່ຫຼາຍ 60 ແສນບາດ. ແຕ່ຫຼາຍຈັ່ງຊ່ຳໃດ. ກ້ອນເທົ່າໃດບໍ່ໜຸ່ມຢູ່? ກ້ອນ 1100. ກໍທຳມະດາຢູ່ເນາະ. ຢູ່ເພິ່ນເທົ່າໃດ? ຈັກແລ້ວ ຂ້ອຍບໍ່ໄດ້ໃຊ້ແຕ່ເຫິງ ມີແຕ່ໃຊ້ບລັອກ. ພວກກໍພາສາຫັ້ນ 1100 ດິນບລັອກເຂົາຊື້ຫັ້ນ 500 ເຮືອນໃດ? ດິນບລັອກເຂົາຊື້ກ້ອນໜຶ່ງ 13,000 ພຸ້ນ. ກໍພາສາສາມແຖວນີ້ ພໍດີລຽບເລີຍ ລຽບຄານເລີຍ. 13,000 ກ້ອນໜຶ່ງບໍ່? ກ້ອນໜຶ່ງ ກ້ອນໜຶ່ງ 13,000. ຈັກຮູ? ບໍ່ໄດ້ເປັນຮູເດ້ ດິນບລັອກ. ໂອ້ ດິນບລັອກ. ໂອ້ ບລັອກໜາບໍ່? ບລັອກ ບລັອກໃຫຍ່ນະ ໃຫຍ່ເລີຍ ໃຫຍ່ ບລັອກ ເຂົ້າໃຈ ເຂົ້າໃຈ. ພໍດີສາມແຖວ ຈົບຂ່າວເລີຍ. ຄືສອງມື້ໄປ. ໂອ້ ຄັກໆໆ ງາມຫຼາຍ ງາມຫຼາຍ. ຈັກຊິອອກມາແບບໃດຍັງບໍ່ທັນຮູ້. ເດີ ກຳລັງຄາເຈົ້າອັນນັ້ນເດີ ເຄີຍເດີ ໂດຍ ເຄີຍຂ້ອຍເດ້. ໂດຍ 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 ເຄີຍຂ້ອຍ. ລູກອ້າຍເດ້. ໂດຍ ລູກເຄີຍອ້າຍ ເຄີຍອ້າຍ ເຮັດຫຼັງຄານີ້. ຂ້ອຍຍັງເຮັດເຮືອນຫຼັງໂມເດີນ ເຮືອນເຂົາຢູ່ຫັ້ນ. ບໍ່ທັນແລ້ວ ຢູ່ທ່າແຕງຫຼັງໜຶ່ງ ຂ້ອຍຮັບເຮືອນຂ້ອຍຢູ່. ບໍ່ທັນແລ້ວ ເຮືອນຕອນນັ້ນເຂົາເລື່ອຍໄມ້ບໍ່ທັນແລ້ວ ຊິມາຕໍ່ຢູ່ນີ້ກ່ອນໃຫ້ມັນແລ້ວ. ແລ້ວຊ່ວງກໍ່ແລ້ວກໍເຮັດຄານເທິງ ຄັນວ່າເຂົາໄດ້ໄມ້ທາງນັ້ນແລ້ວກໍເຮັດທາງນັ້ນກ່ອນ ບັດນີ້ຊິຈຸໄວ້ທາງນີ້ກ່ອນ ກໍເລີຍເຮັດຄານນີ້. ແມ່ນ ຮັບຫຼາຍງານເນາະ. ຄົນຜູ້ດຽວໄດ້ເຮັດ. ສອງຄົນກັບລູກ ສອງຄົນເຮັດ. ຄືບໍ່ຈ້າງລູກນ້ອງຊ່ອຍ? ໂອ້ ບໍ່ທັນຈ້າງ ຄັນມື້ເທຄານພຸ້ນຈະເອົາລູກນ້ອງມາ. ເຮັດຈັ່ງຊັ້ນນະ ຢ້ານໝົດກ່ອນ. ນີ້ເຂົາວ່າໃຫ້ຫຼານຂ້ອຍ ນ້ອງເພິ່ນເດ້ ນ້ອງເມຍເພິ່ນ ນ້າບ່າວເພິ່ນ. ຄາດໝາຍບໍ່ ເພິ່ນກໍ່ເຮືອນຈັກເດືອນນີ້ ຈັກມື້ເພິ່ນກໍ່? ເອີຍ ເປັນເດືອນແລ້ວ ເດືອນ ຄັນຂ້ອຍເຮັດໃນ 20 ວັນນີ້ແລ້ວ ຂ້ອຍເຮັດໃນເຮືອນ. ລາວບໍ່ແມ່ນຊ່າງເດ້. ເບິ່ງເພິ່ນກໍ່ເຮືອນມື້ນັ້ນ ຂ້ອຍນັ່ງເບິ່ງ ໂອ້ຍ ຫຼານເອີຍ ເຂົາວ່າຈະເຮັດ ລາວບໍ່ແມ່ນຊ່າງ ລາວກະແບບຕັ້ງເອົາຊ່ອຍ ພີ່ນ້ອງເອີຍ ບໍ່ໄດ້ວ່າລາວເປັນຊ່າງນະ ລາວບໍ່ເຄີຍເຮັດຢູ່ໃສດອກ ລາວບໍ່ເຄີຍເຮັດ ເຂົາວ່າຫຼານ ເຂົາວ່າຈະເຮັດແນວນີ້ຫັ້ນບໍ່ທັນ ແຕ່ວ່າເຮົາ ຈະຄ່ອຍແລ້ວກໍແນ່ ບອກສອນເພິ່ນ ຈະແນມໂລດ ພຽກມັນມີແລ້ວ ເຂົາວ່າ ຈະຈັ່ງກໍນຳພຽກຫັ້ນໂລດ ຈະນຳໂລດ ຈະສຸແນມ ມາເທຄານເຕັງ. ນີ້ແຫຼະ ໃສ່ສອງປອງໂລດນີ້ ບໍ່ໃສ່ປອງໜຶ່ງຈັ່ງຊີ້ມັນບໍ່ງາມ ປອງນີ້ສອງ ສອງ ສອງ ເອົາໃສ່ລົງຂອບ ງາມ. ໂອ້ ຈະໂຊໂລດ ບານແວ່ນໃສ່ຢູ່ ໃສ່ບານນັ້ນ ຕົວເງິນນີ້ແຫຼະເນາະ. ນັ້ນກ່ອນພີ່ນ້ອງເອີຍເນາະ ຈັກຊິໄປຮອດໃສເນາະ. ໃສ່ບານແວ່ນ ເຮັດເຫຼັກທາງໃນອີກເດ້. ໂອ້ຍ ອັນຕະລາຍເນາະ. ເຮັດຄານຈັ່ງຊີ້ ເຮັດຮອບເລີຍ ບັດແລ້ວ ບັດແລ້ວ ບາດດຽວເລີຍຫັ້ນ ໂອ້ ແລ້ວເລີຍນະ. ບ້ານນີ້ເຮັດ ອີ່ຫຼີ ສູງ ພີ່ນ້ອງເອີຍ. ບໍ່ງ່າຍ ຈະເຮັດເປັນຂັ້ນຕອນ ເທື່ອຕອນຈັ່ງຊີ້ ຄັນໄມ້ພຽງພໍ ເຮັດບາດດຽວແລ້ວ ແລ້ວເລີຍ ເຮັດຄານເອັນເຕັງແລ້ວ. ໃຫຍ່ແຮງອີ່ຫຼີ. ຕະກີ້ເທົ່າໃດ 18 18 ລວມເປັນ 21 ບັດນີ້ 22 22 ຕົ້ນ. ໂດຍ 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 ໃຈຫຼາຍ. 22 ຕົ້ນເນາະ. ໂທ້ ນີ້ຄວາມຝັນອັນຍິ່ງໃຫຍ່ ພີ່ນ້ອງເອີຍ ຈວດແຮງຂະໜາດ ສາມສີ່ໄດ້. ໂອ້ ເກັບເລັກເກັບນ້ອຍ. ເອົາເງິນມາໃສເຮັດ? ເງິນໜຶ່ງກະເກັບກາເຟຫັ້ນເດ້. ສວນກາເຟ ແຕ່ວ່າມັນກະໄດ້ບໍ່ຫຼາຍ. ກະເກັບເທື່ອລະປີລະເລັກລະນ້ອຍນະ ມັນກະໄດ້. ແຕ່ເອົາກັນມາກະ 10 ປີເດ້ ເຮົາກະ ເງິນຢູທູບແດ່. ໂດຍ ແລ້ວກະອັນໜຶ່ງກະຈຳນວນໜຶ່ງກະເງິນຢູທູບ. ບໍ່ໄດ້ມີເງິນຜູ້ໃດຊ່ອຍດອກ. ແຕ່ວ່າເງິນຢູທູບ ແລ້ວກະເງິນເກັບກາເຟ ເຮົາເກັບກະເລັກນ້ອຍແຫຼະ ໂຮມໆ. ເຫັນວ່າຖາມເພື່ອ FC ຢາກຮູ້ນະ ພີ່ນ້ອງ ວ່າຂ້ອງໃຈບ່າວໜຸ່ມເອົາເງິນມາໃສເຮັດເຮືອນຊານ. ຄືວ່າມາຕັ້ງຢູທູບແລ້ວເຫັນເຮືອນເນາະ. ບາງທີເພິ່ນວ່າມີຄົນຊ່ອຍເນາະ. ແມ່ນ ກະປົກກະຕິເພິ່ນດອກ. ເພິ່ນກະ ມັນກະເປັນເລື່ອງປົກກະຕິຫັ້ນນະ ທີ່ວ່າມີຄົນຊ່ອຍ ຫຼືບາງຄົນກະເງິນຢູທູບແດ່. ກະນັ້ນແຫຼະ ເງິນ ຈາກ FC ແດ່ ເພິ່ນວ່າເບິ່ງນັ້ນແຫຼະ ໂຄສະນາ ແລ້ວກະຄັນບໍ່ຕຽງບໍ່ມາກະບໍ່ມີດອກພີ່ນ້ອງ. ເອີຍ ມັນຮອດມື້ມັນ ຂ້ອຍບໍ່ມາກະມີຄືເກົ່າ ຫັ້ນແຫຼະ. ຄັນເພິ່ນບໍ່ມາກະບໍ່ເຫັນດອກພີ່ນ້ອງເນາະ. ເກັບແຕ່ເລັກແຕ່ນ້ອຍແຫຼະ ມັນອົດກິນອົດນອນພີ່ນ້ອງເນາະ. ອົດກິນ ເຮົາຢາກໄດ້ ອົດກິນກະພໍແລ້ວ ອົດນອນອີກຕາຍເລີຍ. ເຮົາຢາກໄດ້ ບໍ່ອົດຫຼາຍຢ່າງແທ້. ຮຽບຮ້ອຍແລ້ວບໍ່ເຕ້ຍ? ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ມື້ແລງກະເຂົ້າຫ້ອງແລ້ວ ຊຶມແຮງ. ໄດ້ທີ່ແລ້ວ ພີ່ນ້ອງເນາະ. ໂອ້ ຫຼາຍແລ້ວ ເຮັດເຮືອນກະໝົດ ພີ່ນ້ອງເອີຍ ໝົດ. ໄດ້ແຄບ ງາມຢູ່ ງາມເລີຍ. ບໍ່ໄຫວດອກພີ່ນ້ອງ. ໄປຊະ ມີແຕ່ກັບເທົ່ານັ້ນແຫຼະ ມັນຄ່ຳແລ້ວພີ່ນ້ອງເອີຍເນາະ. ກະເອົາ ຄ່ອຍສູ້ຊົນໄປ ດີໃຈນຳພີ່ນ້ອງເອີຍ. ທາງບ່າວນຸ່ງ ກະບໍ່ແລ້ວກະຢືມເຈົ້າແລ້ວຈັ່ງໃດ. ຢືມໄດ້ຖ້າມີ ບໍ່ຍາກດອກ. ຢືມຕັດຫຼັງຄາຢູ່ນະ ຢ້ານມັນຮົ່ວເດ້. ຊິເອົາຈັກຕື້ ທະນາຄານບໍ່? ຊິກົດໃຫ້ເບິ່ງກະໄດ້ດຽວນີ້. ເງິນນະບຶດ ໄຟກະພໍແລ້ວເປັນໄງເນາະ ຊັອດໝົດ. ມີຢູ່ ເວົ້າແຕ່ເວົ້າຕາມຕົງ ມີຢູ່ພີ່ນ້ອງ ເງິນຫາກບໍ່ຫຼາຍ. ວ່າກະເກັບໄວ້ແບບໄວ້ຕູ້ແມ່ແດ່ ບັດເຈົ້າເຈັບລາວປ່ວຍແຫຼະ ມັນ ອັນນີ້ນະ ຂະໜາດວ່າຕຽງວ່າຢາກອອກລົດ ປ່ຽນລົດຄັນໃໝ່ກະຍັງເວົ້າຊື່ໆ ເທົ່າໃດເດືອນລະ. ມັນແມ່ນນ້ອຍເນາະ. ຖາມວ່າເວົ້າວ່າຊິວ່າບໍ່ມີກະບໍ່ແມ່ນ ກະມີຢູ່ ແຕ່ວ່າບໍ່ຫຼວງບໍ່ຫຼາຍນະ. ຄືສົມມຸດ ສະກົວເນາະ. ແມ່ນ. ເພິ່ນວ່າມັນບໍ່ແນ່ນອນ ທຸກສິ່ງທຸກຢ່າງ ເຮັດໄປແລ້ວເທົ່າໃດກະປີໜຶ່ງ 2 ປີ 3 ປີກະແລ້ວ ກະດີກວ່າເຮົາບໍ່ໄດ້ເຮັດເນາະ. ຈັ່ງວ່າ ຄ່ອຍເຮັດເອົາ ມັນກະແນວມັນໄດ້ບໍ່ທັນຮອດປີຊ່ຳນີ້ກະສຸດຍອດແລ້ວ. ຄ່ອຍເຮັດເອົາ ເກັບມາອອມລອມລິບ ຍ້າຍມາຢູ່ພີ້ໄດ້ແລ້ວເນາະ. ໂດຍ ປານນັ້ນ ມາເຮັດ ຄັນວ່າມີ ຄັນເຮົາເຮັດແລ້ວ ມີທຶນມີຮອນ ຢາກເຮັດຮ້ານຫັ້ນນະ ຄວາມຝັນ. ມີຮ້ານ ຖ້າວ່າເຮົາບໍ່ໄດ້ເຮັດຢູທູບເນາະ ເຮົາບໍ່ຮູ້ອັນນັ້ນ ຢູທູບກະມັນຊິໄປຮອດໃສຫັ້ນເດ ຢາກເຮັດຮ້ານສ້ອມແປງ ເພິ່ນວ່າແນວນັ້ນ. ໂອ້ ແລ້ວກະບໍ່ແມ່ນຮ້ານແນວອື່ນ. ແລ້ວກະຕອນໜຶ່ງກະເມຍຂາຍເຄື່ອງ ໂອ້ ດື່ມເຄື່ອງຫຍັງຫັ້ນນະ. ບໍ່ລືມບໍ່? ຍັງຈຳໄດ້ຢູ່ບໍ່? ໂອ້ຍ ບໍ່ລືມດອກ ຮຽນວ່າ ຈຳຮຽນໄດ້ພີ່ນ້ອງ ມັນລົດນີ້ບໍ່ໄດ້ ອອກໃໝ່ຍັງບໍ່ໄດ້ພີ່ນ້ອງ ຮຽນວ່າບໍ່ໄດ້ແປງເຫິງເຕີບເລີຍຈົນລືມ ໄດ້ຢູ່ເນາະ ບໍ່ລືມດອກ ເພາະເຮົາເຮັດມາຫຼາຍ ມັນກໍຄືເກົ່ານະ ເຮົາກໍເຫັນປັບເຮົາກໍຮູ້ແລ້ວບັດ ໂດນໄດ້ ແຕ່ວ່າລົດໃຫຍ່ວີກອກວີໂກ້ ບໍ່ນຸ່ງບໍ່ໄດ້ຮຽນເນາະຕອນນັ້ນ ລົດຈັກນີ້ກໍບໍ່ໄດ້ສູ້ແປງ ກໍບໍ່ຢາກຮູ້ປານໃດ ລົດຈັກ ອັນຮອນໄດນີ້ໄດ້ນະ ຮອນໄດ ຮອນໄດ ແຕ່ຮອນໄດແບບລຸ້ນໃໝ່ກໍບໍ່ໄດ້ເດ້ ແບບເກຍລໍ້ ເຮັດລໍ້ອີ່ຫຍັງເດ້ ພວກເຮັດລໍ້ອີ່ຫຍັງກໍ ຍ້ອນຈັກນັ້ນໄດ້ຢູ່ ບັດລະບົບໄຟຫຍັງມັນເປັນອັນໃໝ່ເດ້ ປີໃໝ່ໝົດຫັ້ນນະ ປີເກົ່າພຸ້ນລະ ເຮັດຫັ້ນແຫຼະ ຂໍໃຫ້ຄວາມຝັນເປັນຈິງໄວໆ ສາທຸ ໂດຍ ໃຫ້ປະສົບຜົນສຳເລັດ ພີ່ນ້ອງເນາະ ພໍດີແລ້ວ ລົດບໍ່ຕຽງເພດຸຢູ່ ລົງມາໃຕ້ຊິມາແປງນີ້ແຫຼະ ບໍ່ໄດ້ດອກ ນີ້ແອຍັງບໍ່ໄຫວ ແອໝົດ ພີ່ນ້ອງ ບໍ່ນ້ອງຍອມເລີຍ ຊິບໍ່ໄດ້ບໍ່ ສ່ຳປ່ຽນຕີນຊື່ນີ້ ຢາງມັນແຕກມັນຫຍັງ ຢາງ ໂອ້ ສ່ຳຢາງໄດ້ຢູ່ພີ່ນ້ອງເນາະ ຄັນວ່າເລື່ອງຈັກເລື່ອງຫຍັງຍອມເລີຍ ແອຫຍັງນີ້ຍັງຍອມເລີຍ ບໍ່ຮູ້ແຫຼະພີ່ນ້ອງເນາະ ມາສຶກສາບໍ່ຈັກເນາະ ໂດຍ ສຶກສາຫຍັງ ຄ່ອຍວ່າກັນເນາະ ບໍ່ຊິສອງສາມປີຊິບໍ່ແລ້ວບໍ່? ໂອ້ຍ ເຈົ້າວ່າລ້ານ ລ້ານນີ້ເນາະ ແຕ່ນີ້ມັນມີແຕ່ຈຸດໜັກ ໜັກດີກະເຮົາຕັດຫຼັງຄານີ້ ຫຼັງຄາ ຕັດຫຼັງຄາແລ້ວກະໂບກ ແລ້ວກະເຕີບໜຶ່ງແລ້ວ ເຮົາໂບກແລ້ວເບິດແລ້ວ ກະມີແຕ່ວ່າຕິດປະຕູປະຕ່າງ ກະສ່ຳວ່າແລ້ວແຫຼະ ເກີດວ່າເຮົາແບບພໍຢູ່ກ່ອນນະ ໂດຍ ແຕ່ວ່າພວກກະໂຫຼພວກສີມັນກໍຕ່າງຫາກດອກ ຂອງຕົກແຕ່ງນີ້ແຫຼະ ຈະຖາມ ຖາມຕັດຫຼັງ ບໍ່ນ້ອງເຄີຍຖາມຊ່າງເພິ່ນວ່າໃນປີນີ້ເພິ່ນວ່າ ປະມານ 60 60 ລ້ານຕິ ສະເພາະຄ່າມືເດ້ ໂອ້ ມັນບໍ່ແມ່ນວ່າປູນຫຍັງເຮົາໝົດເດ້ ເຄື່ອງອຸປະກອນເຮົາໝົດ ແຕ່ວ່າຄ່າມືເພິ່ນຊື່ໆ ເພິ່ນມານະ ລົງມືເຮັດຄ່າມືເດ້ ມັນບໍ່ແມ່ນວ່າແບບເໝົາຫຍັງ ບໍ່ແມ່ນນະ ແບບເພິ່ນໝົດອັນນັ້ນກັບເພິ່ນໝົດ ບໍ່ແມ່ນ ຖ້າເໝົາໝົດເລີຍ 100 ເພິ່ນ 100 ປາຍ 180 300,000 ບາດ ເຈັບຫົວແລ້ວພີ່ນ້ອງເນາະ ນີ້ແຫຼະ ຊິໄດ້ນອນຢູ່ບໍ່? ເອົາ ເຫັນບໍ່ນີ້ ສົມມຸດວ່ານີ້ ຕັດຫຼັງຄາ ສົມມຸດວ່າ 180 ກໍ 300,000 ບາດ ນີ້ເຈົ້າເຮັດເບິດ 200,000 ປາຍ ໂດຍ ມັນກໍ 500,000 ປາຍ 500,000 ແຫຼະ ຊິບໍ່ຢູ່ລ້ານ ລ້ານກວ່າ ກໍຍັງຕົກແຕ່ງຫຍັງ ຂະໜາດທັນໄດ້ເຮັດອີກຊະ ມາລົງມາໂບກອີກ ໂບກອີກ ບັດກະໂຫຼອີກ ແລ່ນບົວ ອັນສີນີ້ກໍລໍ້ໄປປະມານສອງສາມໝື່ນແລ້ວ ສີນີ້ 10 ປາຍລ້ານເນາະ ແມ່ນ ໂອ້ ຊາຂ້ອຍຊື້ມາທາຢູ່ຮ້ານນອກຮ້ານຄ້າ ຊິເບິດ 20,000 ປາຍ ສີທອງແທ້ເນາະ ເຮົາກໍໃຊ້ທອງປອມແມ່ນບໍ່? ຖັງໜຶ່ງ 3,000 ຖັງນ້ອຍໆນະ ສົມມຸດວ່າເຈົ້າທາເບິດນອກໃນ 10 ຖັງກໍ 30,000 ແຫຼະ ບັດສີຂອບ ລະບົບໄຟອີກ ເພດານອີກ ໂອ້ ຫາບໍ່ພົນແຫຼະ ຕີເພດານໄດ້ ບໍ່ພົນ ເກັ່ງຢູ່ດອກບໍ່ພົນ ໂອເຄ ຊັ້ນໄປ ດຽວຖືກເລກຈັກຕື້ ດຽວຊິຊ່ອຍດອກ ຊ່ອຍກັນພີ່ນ້ອງເອີຍເນາະ ພໍໄດ້ມານອນນຳ ດີແລ້ວ ເປັນຄວາມຝັນ ຂະໜາດບໍ່ຕຽງກໍຍັງນອນຢູ່ຮ້ານຄ້າຢູ່ເດ້ພີ່ນ້ອງເອີຍ ບໍ່ຕູນ ຮະ ບໍ່ຕູນ ເອົາແລ້ວ ປະເມຍຢູ່ ເອົ້າ ໄປໃສ ໄປໃສ? ຊື້ເຄື່ອງ ເຄື່ອງສະບູ ຊື້ຫັດ ລອງພິກກ່ອນຕິ ເອົາອັນນັ້ນໜ້ອຍໜຶ່ງ ອັນນີ້ຕິ ນ້ອງກໍມີຫຼາຍຢູ່ ເຫັນຈອດລົດຢູ່ນີ້ກໍເລີຍແວ່ມາ ເອົາມາປະກ່ອນ ເຫັນວ່າກໍໄດ້ເນາະ ໄດ້ເມຍໃໝ່ເລີຍກະ ໄປຂໍໃຫ້ແລ້ວບໍ່ຢາກປາກແລ້ວ ໜີເລີຍ ພີ່ນ້ອງເອີຍ ສະບາຍດອກ ຈັ່ງໃດເບົາຕູນງຽວໆມານີ້ ຫອມຂີ້ໝູເນາະ ຄິດວ່າ ຄິດວ່າ ຄັກສຸດບາດນີ້ ນີ້ແຫຼະ ແບບນີ້ແຫຼະ ຄັກ ເອົາຢ້ຽມແບບນີ້ ມັນຍັງທັນໄດ້ເຫັນເນາະ ອັນຂອງ ບ່າວຕູນ ບ່າວຕູນແມ່ນ ດຽວມື້ອື່ນພຸ້ນລະ ມັນບໍ່ມີຫຍັງໃຫ້ເບິ່ງ ເອົ້າ ມັນກໍຄືບໜ້າເຮົາໃສເນາະ ໄດ້ອາບນ້ຳອາບໃນແລ້ວບໍ່? ຍັງ ຍັງ ເຮັດແລ້ວຮຽບຮ້ອຍແລ້ວວຽກງານ ຍັງ ກຳລັງດຳເນີນ ແຕ່ວ່າບໍ່ສາມາດຖ່າຍໄດ້ ເພາະວ່າສ່ວນຫຼາຍກໍເຊືອດ ຮີດລະບົບນັ້ນເດ້ ແມ່ນໆໆ ເຮົາກໍຖ່າຍບ່ອນມັນໄດ້ ຖ່າຍໄດ້ ແລ້ວພັກຜ່ອນ ບືນພຸ້ນແຫຼະຊິເຂົ້າໄປ ໂດຍ ບໍ່ໄປລົບກວນດອກ ຕອນຄ່ຳຕອນມືດເນາະ ເຂົ້າໃຈຢູ່ ເຂົ້າໄມ້ປະມານເນາະ ບໍ່ນ້ອງເນາະ ທຳມະດານະ ນີ້ມັນແຮງຝົນນີ້ເນາະ ໄປຊື້ຫຍັງ? ໄປຊື້ເຄື່ອງໃຫ້ນ້ອງບອງບໍ່? ໄປຊື້ຟອຍ ຊື້ມະຍົກມະຍອຍນັ້ນແຫຼະ ຊື້ໝາກເຜັດໄດ້ຫຍັງ ເພາະວ່າເພິ່ນຢາກເຮັດໄກ່ກິນເດ້ ແກ້ຮີດນະ ເຮົາຊິຖິ້ມກໍເສຍດາຍ ເຮັດກິນ ເອົາ ກໍຢູ່ນຳລູກນຳເມຍແຫຼະ ກໍຈະພາປະປະຖິ້ມໄປໄກ ທາງເດີນທາງໄກ ຊ່ວງນີ້ມັນຢ້ານເພິ່ນ ໃຫ້ໄດ້ໂຕກະມາຢູ່ເຮືອນເຮົາເດ້ເນາະ ເຮົາກໍຕ້ອງຢູ່ເປັນໃຫ້ເພິ່ນລຶ້ງກ່ອນນະ ເຮົາຈັ່ງລຸຍ ແມ່ນແຫຼະ ກຳລັງມາເນາະ ຢູ່ສີ່ຫ້າມື້ກ່ອນ ມາແຕ່ທົ່ງຫວາຍ ກໍໄດ້ແວະເບິ່ງເຮືອນບ່າວນຸ່ງ ມາບໍ່ເຮັດມາແກງ ໄດ້ແລ້ວ ມີຫຼາຍຢູ່ ມາໃສມີຫຼາຍ ຂອງກິນມີຫຼາຍຢູ່ມື້ນີ້ ອໍ ເພິ່ນວ່າເຫັດຫຼາຍ ແລ້ວ ຜູ້ໃຫຍ່ນັ້ນມາເຈົ້າຂາຍມາກິນ ສົ່ງຊື້ຊ່ວຍລະ ແຊບເດ້ ແລ້ວເມືອແກງ ແກງແຊບ ເຮັດລາບກໍໄດ້ເນາະ ເຮັດໃຫ້ໄດ້ເນາະ ເຮັດລາບ ຈັກແຫຼະ ເຫັດຫຍັງເອີ້ນ ເຫັດຂາວ ຂາວ ນັ້ນແຫຼະ ມາຢ້ຽມຢາມເບິ່ງເຮືອນບ່າວນຸ່ງ ຫຼັງບັກໃຫຍ່ ເຈົ້າ ອ້າຍນຸ່ງຈ້າງເທົ່າໃດ ກໍນີ້ງາມເດ້ເພິ່ນກໍ ກໍຍັງບໍ່ທັນເວົ້ານະ ແບບນ້ອງນີ້ ເຮົາຊິວ່າໃຫ້ນ້ອຍກໍ ເຮົາກໍບໍ່ ອີ່ຕົນນ້ອງເພິ່ນ ຊິໃຫ້ຫຼາຍເຮົາກໍບໍ່ມີ ຊິວ່າແນວໃດ ນ້ອງຜູ້ໃດ? ນ້ອງເມຍ ເອົ້າ ນ້ອງເມຍບໍ່? ໂດຍ ແນວຫຼັງວິດເມຍບ່າວນຸ່ງກັບເພິ່ນເດ້ ນ້ອງ ແຕ່ທັນໄດ້ໃຫ້ ຍັງ ມັນບໍ່ທັນມີເດ້ ບໍ່ທັນມີເງິນຊິໃຫ້ ຜູ້ເຮັດກໍເມື່ອຍເດ້ບັດນີ້ເນາະ ເງິນບໍ່ໄດ້ຈັກເທື່ອ ມັນ ຕົວນັ້ນແຫຼະມັນແຮງກະຕຸ້ນ ນັ້ນແຫຼະ ບໍ່ມີແຮງກະຕຸ້ນນະ ມັນຢາກທໍ້ແລ້ວເດ້ຄົນເຮົາ ໃຫ້ນ້ອງເພິ່ນນີ້ແຫຼະ ບໍ່ຫຼາຍກໍພໍໄດ້ ແນວແຮ່ງຢູ່ໃນເມືອງ ມັນຕ້ອງຊື້ກິນຊື້ຢາກັນນະ ເພິ່ນກໍອາໄສບ່ອນດຽວນີ້ແຫຼະ ແນວເພິ່ນມາເຮັດແບບຊ່ອຍ ເທົ່າໃດປະຕູນນະນ້ອງ ໂຕໃຫຍ່ 4 ລ້ານ 5 ປະຕູເລື່ອນເລີຍເນາະ ຈັກແລ້ວ ຕິ ເປີດເອົາຕິ ເປີດເອົາເລີຍ ເປີດເອົາ ຂອບນອກ ນອກມັນນະຕົກແຕ່ງຊິດອກ ແລ້ວປະຕູອັນນີ້ນີ້ເປີດໄດ້ບໍ່ ຫຼືວ່າມີແຕ່ໃສ່ແວ່ນປຸບ ເປັນຈັ່ງຊັ້ນເລີຍ? ບໍ່ໄດ້ ໄດ້ແຫຼະເນາະ ໂອ້ ໄດ້ ເຮົາເຮັດແລ້ວ ໄດ້ ແຕ່ມັນບານດຽວອະ ເຮັດເປີດ ມັນກໍຄືວົງກົບເຮົາເຮັດຕິດກັນຫັ້ນແຫຼະ ແຕ່ມັນເຮັດແຍກອອກມາຊື່ນະເນາະ ຄວາມໝາຍວ່າຄືເຂົາໃຊ້ປົກກະຕິ ເຂົາຊື້ໄປຊ່ວຍເຫຼືອ ເຂົາກໍເອົາສອງອັນນີ້ມາຕິດກັນ ແຕ່ວ່າມັນກໍແຄ່ມັນຍາວຂຶ້ນກວ່າເກົ່າແຄ່ນັ້ນເອງ ແຕ່ມັນເຮັດເປີດໄດ້ເບິດ ແມັດ 6 ຊື່ໆ ສູງ ແຕ່ວ່າເຮົາຊິເອົາເປັນໄມ້ທຳມະດາ ຫຼືເອົາເປັນແວ່ນ ຖ້າໃສ່ຍາວຊີ້ມັນຕ້ອງແບນ ຈັ່ງງາມ ແວ່ນ ແວ່ນງາມເລີຍ ເອົາໃສ່ເຫຼັກແມ່ນບໍ່? ແວ່ນທຸບປົວະໂອ້ ທຸກປ່ອງແລ້ວເນາະ ທຸກລັອກແລ້ວເນາະ ມີ ມັນກໍຕ້ອງໃສ່ເຫຼັກຕາໜ່າງ ເຫຼັກອັນກັນຂະໂມຍຫັ້ນແຫຼະ ແລ້ວເຮືອນອັນນີ້ນີ້ ນາຍຕຽມມານີ້ ເອົາຝາຫ້ອງແລ້ວເນາະ ຄັນວ່າມັນແລ້ວ ຫ້ອງຫຼາຍເລີຍ ຫ້ອງເຮືອນນີ້ເນາະ ໂອ້ ຈຳເປັນຕ້ອງໄປນອນນັ້ນ ກໍບໍ່ຍາກດອກ ຊິນອນນີ້ແດ່ ນອນພຸ້ນແດ່ ມັນມີສອງບ່ອນ ຍາຍກໍນອນ ເລື່ອງຊິແລ້ວຕອນໃດນີ້ນະ ລົງໄປພຸ້ນກໍລົງໄປນອນພຸ້ນແດ່ ຢູ່ສວນນີ້ ເຮືອນລຸງເມກພຸ້ນ ໂອ້ ເບິດໝ່ອງນອນ ອະນາຄົດ ສະບາຍ ພຽງມັນແລ້ວກ່ອນເນາະ ອັນນີ້ເຮືອນຢູ່ຮ້ານຢູ່ພຸ້ນພີ່ນ້ອງ ກໍໄປນອນຮ້ານກໍໄດ້ ຢູ່ໃສ? ນອນຮ້ານກໍໄດ້ເນາະ ເອົາເຈົ້າມານອນພີ້ ແລ້ວຂ້ອຍໄປນອນຮ້ານຜູ້ດຽວກໍໄດ້ ຊິເຝົ້າຮ້ານໃຫ້ດອກ ມັກຢູ່ງຽບໆນະ ຫາກບໍ່ງຽບໄດ້ຢູ່ໃນເມືອງຫັ້ນເນາະ. ກໍບໍ່ໄດ້ງຽບເນາະ. ໂອ້ ບໍ່ໄຫວ ບໍ່ໄຫວ. ຢູ່ນີ້ງຽບ. ງຽບ. ຢູ່ນີ້ຄັນມືດແລ້ວມັນເລີ່ມງຽບເລີຍ. ປະມານ 8 ໂມງເລີຍງຽບເລີຍ ບໍ່ມີລົດ. ງຽບຄັກ ເປັນຫຍັງ ໂລ່ງກໍຢູ່. ໂອ້ ໂລ່ງແລ້ວບໍ່ເປັນຫຍັງ ຂອງນ້ອງຕິ ໄດ້ບໍ່ສ່ຳນີ້ ສ່ຳ ຫຼັງພິວສະ. ບໍ່ ໄດ້ບໍ່ສ່ຳແທ້ງນ້ຳຫັ້ນ? ບໍ່ໄດ້ດອກ. ບໍ່ໄດ້ ໃກ້ໆ ປະມານສ່ຳນີ້ ສ່ຳນີ້ ສ່ຳ ກໍກ້ວຍເນາະ. ເອີ ແມ່ນແຫຼະ ໄດ້ແລ້ວ ປະມານນັ້ນແຫຼະ. ໃກ້ຜີປ່າຊ້ານະ ເປັນຫຍັງດອກ. ເພິ່ນກໍຢູ່ແຕ່ເພິ່ນ ເອົາຢູ່ແຕ່ ມີຫຍັງດອກພີ່ນ້ອງ. ໄປ ໃສ່ຈົນວ່າມັນຄ່ຳ ໂດຍ ໃຊ້ເວລານ້ອງເດີ ເຮົາກໍ ໂດຍໆ ກັບໄປພຸ້ນແຫຼະ. ໄປກໍຊິກັບ ວ່າກັນ ກັບພຸ້ນແຫຼະ ມັນຄ່ຳແລ້ວ. ບໍ່ໄດ້ໄປໃສ. ກໍຫາພັກຜ່ອນ ກັບຈະເມືອພັກຜ່ອນຕາເວັນແດ່ພີ່ນ້ອງເອີຍ. ຕື່ນແຕ່ເຊົ້າ ຕື່ນແຕ່ເຊົ້າໜ້ອຍໜຶ່ງເຊົ້ານະ. ຕື່ນ ຄຸ້ມຄ່າລະ ຕື່ນເຊົ້າກະສຳເລັດລະ. ມີແຮງ. ໄປ ກັບກ່ອນເນາະ. ໂດຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ແລງກໍ ໂດຍ ພັກຜ່ອນແດ່ເດີ. ໂດຍ. ອໍ ເຫັນວ່າກັນ ເວົ້າຫຍອກເດ້ເນາະ ມັກຫຍອກນະ. ຈັງຫວະນີ້ນະ ໄດ້ທີ່ແລ້ວແບບ ຕອນນີ້ເນາະ ຕອນນີ້ນະ ມັນໂດນໄປແລ້ວກໍບໍ່ຄືອີກແລ້ວບັດນີ້. ບໍ່ໄດ້ຫຍອກ ເຮົາຕ້ອງ ຫຍອກຕອນນີ້ ມັນກໍບໍ່ຄືເລີຍ. ໄປ ຢູ່ດີມີແຮງພີ່ນ້ອງ ຫາພັກຜ່ອນກ່ອນ. ສະບາຍດີເດີພີ່ນ້ອງເດີ ບາຍບາຍ.